ການປາຕິຫານ, ຄວາມຫວັງທີ່ກາຍເປັນຈິງ, ຈາກຄວາມມືດມິດສູ່ແສງສະຫວ່າງ. ຫົວໃຈຂອງຄົນລາວທັງປະເທດ ແລະ ຜູ້ຄົນທົ່ວໂລກທີ່ກຳລັງຈົດຈ່ອຢູ່ກັບໜ້າຈໍດ້ວຍຄວາມລຸ້ນລະທຶກ ແລະ ພາວະນາຕະຫຼອດຫຼາຍວັນທີ່ຜ່ານມາ, ໃນທີ່ສຸດກໍໄດ້ພົບກັບຊ່ວງເວລາທີ່ປາບປື້ມທີ່ສຸດ, ເມື່ອທີມກູ້ໄພສາມາດພາຜູ້ຕິດຢູ່ໃນຖ້ຳອອກມາໄດ້ຢ່າງປອດໄພເປັນຄົນທຳອິດ. ພາບທີ່ເຫັນຢູ່ຕໍ່ໜ້າແມ່ນພາບຂອງຄວາມພະຍາຍາມທີ່ບໍ່ຍອມແພ້, ພາບຂອງຄວາມສາມັກຄີທີ່ຫຼໍ່ຫຼອມລວມກັນເປັນໜຶ່ງດຽວ. ໃນວິນາທີທີ່ຜູ້ກູ້ໄພພາຜູ້ປະສົບໄພອອກມາສູ່ປາກຖ້ຳ, ທ່າມກາງສຽງຕົບມື ແລະ ສຽງຮ້ອງໄຫ້ດ້ວຍຄວາມດີໃຈຂອງຍາດພີ່ນ້ອງ ແລະ ເຈົ້າໜ້າທີ່, ມັນບໍ່ແມ່ນພຽງແຕ່ການຊ່ວຍເຫຼືອຊີວິດຄົນໜຶ່ງຄົນ, ແຕ່ມັນຄືການເຕີມເຕັມຄວາມຫວັງທີ່ເກືອບຈະມອດດັບໃຫ້ກັບຄົນທັງຊາດ. ພວກເຂົາເຮັດໄດ້ແລ້ວ. ປະໂຫຍກນີ້ດັງກ້ອງໄປທົ່ວສື່ສັງຄົມອອນລາຍ, ພ້ອມກັບນ້ຳຕາແຫ່ງຄວາມຕື້ນຕັນໃຈທີ່ໄຫຼລິນອອກມາໂດຍບໍ່ຮູ້ຕົວ. ຄວາມກົດດັນ, ຄວາມເມື່ອຍລ້າ ແລະ ອຸປະສັກທີ່ທີມງານກູ້ໄພຕ້ອງຜະເຊີນທ່າມກາງສະພາບອາກາດ ແລະ ພື້ນທີ່ຖ້ຳທີ່ອັນຕະລາຍຕະຫຼອດຫຼາຍວັນ ໄດ້ຖືກປ່ຽນເປັນພະລັງແຫ່ງໄຊຊະນະ. ວິນາທີນັ້ນ, ທຸກສາຍຕາທີ່ຈັບຈ້ອງເບິ່ງບໍ່ໄດ້ເຫັນພຽງແຕ່ການຊ່ວຍເຫຼືອ, ແຕ່ໄດ້ເຫັນເຖິງພະລັງແຫ່ງມະນຸດສະທຳທີ່ບໍ່ມີພົມແດນ. ບໍ່ວ່າຈະເປັນເຈົ້າໜ້າທີ່, ອາສາສະໝັກ ຫຼື ປະຊາຊົນທີ່ສົ່ງກຳລັງໃຈຜ່ານທາງໄກ, ທຸກຄົນລ້ວນແຕ່ເປັນສ່ວນໜຶ່ງຂອງປາຕິຫານໃນຄັ້ງນີ້. ເຖິງແມ່ນວ່າປະຕິບັດການຈະຍັງບໍ່ສິ້ນສຸດລົງ, ແຕ່ການທີ່ສາມາດພາຜູ້ປະສົບໄພຄົນທຳອິດອອກມາໄດ້ຢ່າງປອດໄພນັ້ນ ແມ່ນສັນຍານອັນຍິ່ງໃຫຍ່ທີ່ບອກໃຫ້ຮູ້ວ່າ ຄວາມຫວັງຍັງຄົງມີຢູ່ສະເໝີ. ຂໍໃຫ້ພະລັງແຫ່ງຄວາມຮັກ ແລະ ຄວາມສາມັກຄີຄັ້ງນີ້ ຈົ່ງເປັນແຮງໃຈໃຫ້ທີມກູ້ໄພທຸກທ່ານ ສາມາດພາທຸກຄົນທີ່ຍັງເຫຼືອອອກມາສູ່ອ້ອມກອດຂອງຄອບຄົວໄດ້ຢ່າງປອດໄພທຸກຄົນ. ມື້ນີ້, ນ້ຳຕາທີ່ໄຫຼອອກມາບໍ່ແມ່ນນ້ຳຕາແຫ່ງຄວາມໂສກເສົ້າອີກຕໍ່ໄປ, ແຕ່ມັນຄືນ້ຳຕາແຫ່ງຄວາມສຸກ ແລະ ຄວາມເອກອ້າງທະນົງໃຈທີ່ສຸດຂອງຄົນລາວທັງປະເທດ. ຖືກໃຈ ຢ່າລືມກົດຕິດຕາມ Subscribe KPN Media Laos ສື່ສ້າງສັນເພື່ອສັງຄົມລາວ. ຂອບອົກຂອບໃຈສະເນາະ. ຍັງໄງຄັບ? ໂອ້ ຮູ້ສຶກດີໃຈ ດີໃຈທີ່ໄດ້ຊ່ວຍຊີວິດພໍ່ແມ່ປະຊາຊົນ ດີໃຈທີ່ສຸດ. ປັດຈຸບັນນີ້ກໍໄດ້ໜຶ່ງຄົນລະ ດີໃຈເນາະ. ຖືວ່າແຜນເຮົາເກືອບສຳເລັດຫຼາຍເນາະ ສະຫາຍຂອງເລຂາ ນ້ອງກັບອັນນີ້ກໍໄດ້ ສຳເລັດຫຼາຍເຕີບມື້ນີ້. ໂອເຄ ໃຫ້ຜູ້ເປັນພໍ່ກໍດີໃຈເນາະ. ສາທຸ ຂອບໃຈກັບສື່ມວນຊົນ ເດີ ເພິ່ນກຳລັງປະຖົມ ຂອບໃຈກັບສື່ມວນຊົນນະ ກໍຍັງແຂງແຮງ ແຂງແຮງດີ ຂອບໃຈກັບສື່ມວນຊົນ ຂອບອົກຂອບໃຈຫຼາຍໆ ໃສ່ນ້ຳເກືອ ທັງພາກລັດຂັ້ນເທິງຫັ້ນແຫຼະ ບໍ່ປະໄປຜູ້ກູ້ໄພຫັ້ນ ເຈົ້າ ຍັງເບິ່ງຍັງແຍງສ່ຳນີ້ ຂອບອົກຂອບໃຈ ທີ່ສຸດ. ຂອບໃຈນ້ອງສາວກໍໄດ້ ເພິ່ນຖາມ ເຈ້ນ້ອມ ເຈ້ນ້ອມເອີຍ ລູກຫຼານເອີຍ ຂອບອົກຂອບໃຈຫຼາຍໆເດີ ທີ່ວ່າປະລະວຽກງານມາເຖິງ ສະຫຼະທັງ ທັງເຫື່ອທັງແຮງໄດ້ນະ ມາກິນເຫື່ອກິນແຮງແທ້ໆ ອັນນີ້ກໍ ເອົາ ກໍສາທຸ ຫຼາຍເຕີບແລ້ວເດ້ ຈ່າຍມື້ນີ້ກໍໄດ້ ຊື້ໄດ້ຂາຍມາ.